ພາະວ່າຊຸມຂ້ອຍກໍບໍ່ໄດ້ຖາມເລື່ອງພີ່ເລື່ອງນ້ອງຫຍັງຫຼາຍປານນັ້ນນະ ກໍເລີຍເຫັນເພິ່ນໂທມາ ມາວ່າໄປຖາມເບິ່ງກ່ອນ ໃຫ້ມັນຫາຍຂ້ອງໃຈ ແມ່ນສາວນາງມາຕົວະປະຈັກວ່າຊັ້ນ. ໂດຍ ເນາະ ເຮົາກໍບໍ່ໄດ້ຖາມຫຍັງຫຼາຍມາກມາຍ ແມ່ນເນາະ. ໂອ້ ສະແດງວ່າເຈົ້າກໍມີພີ່ມີນ້ອງຫຼາຍຢູ່. ມີ ແຕ່ວ່າຄວາມເກງອົກເກງໃຈຂອງເຮົານີ້ແຫຼະ ຈັ່ງວ່າບໍ່ກ້າໄປປະເຊີນໜ້າກັບເພິ່ນ. ແມ່ນ ທີ່ຜ່ານມາເພິ່ນກໍຊົດຊ່ອຍເຮົາເນາະ. ແມ່ນ ເພິ່ນຊົດຊ່ອຍເຮົາຫຼາຍສິ່ງຫຼາຍຢ່າງຢູ່. ກະຫຼາຍຢູ່ ແບບວ່ານະ ເຮົາກໍໄປຫາ ຕ່າງຄົນຕ່າງຢູ່ຄົນລະຈຸດເລີຍ. ແມ່ນ ແບບວ່າເຮົາຍ້າຍໄປບ້ານນັ້ນບ້ານນີ້ຫັ້ນນະ. ແມ່ນ ເພິ່ນກໍຢູ່ກັບ ແມ່ນ ພີ່ນ້ອງທັງພໍ່ ພີ່ນ້ອງທັງແມ່ ມີເບິດ ທັງລຸງ ແມ່ນ ແມ່ນ ວ່າຍາດຕິພີ່ນ້ອງນີ້ກໍມີເນາະ ແຕ່ວ່າຄອບເພິ່ນຄົວເພິ່ນ. ແມ່ນ ເຮົາຊິອາໄສເພິ່ນແບບຕະຫຼອດໄປມັນກໍບໍ່ໄດ້ເນາະ. ແມ່ນ ເພາະວ່າຍາມເຮົາຕົກທຸກໄດ້ຍາກມາ ເພິ່ນກໍເຄີຍເບິ່ງເຄີຍແຍງ ເພິ່ນກໍເຄີຍຊ່ອຍເຮົາຢູ່. ແມ່ນ ພໍເຮົາມີໄມ້ມີມືແດ່ ພໍເຮົາກໍມີຄອບມີຄົວເຮົາແດ່ ເຮົາກໍຫາດ້ວຍຕົວເຮົາເອງເນາະ. ແມ່ນ ໄດ້ຄິດເຮົາຜິດພາດໄປ ກໍຂໍໂທດຂໍອະໄພນຳພີ່ນຳນ້ອງຫຼາຍໆ. ໂດຍ ແບບນີ້ຫັ້ນນະ ຄືຈະຂໍໂທດຂໍອະໄພເພິ່ນ ທີ່ວ່າເຮົາເວົ້າລ່ວງເກີນໄປ ແບບໃດເຮົາເວົ້າບໍ່ຖືກ ກະເຮົາກໍຢາກຂໍໂທດຂໍອະໄພໃນມື້ນີ້ ໃນຄລິບນີ້ຫັ້ນນະ. ແມ່ນ ເຮົາຂໍອ່ອນຂໍຍອມ ແຕ່ວ່າກໍຄືເຮົາເວົ້າໄປຫັ້ນແຫຼະ ຄັນວ່າໄປເພິ່ງໄປພາເພິ່ນຫຼາຍ ເຮົາກໍເກງອົກເກງໃຈເພິ່ນ ຄອບຄົວເພິ່ນມີຫັ້ນນະ. ແມ່ນ ຖ້າວ່າເຮົາກໍຊິປຶກສານຳໃໝ່ ບັດນີ້ນະ ຖ້າວ່າເພິ່ນວ່າ ບໍ່ຢາກໃຫ້ລູກໃຫ້ຫຼານນັ້ນເກງອົກເກງໃຈແບບໃດ ກໍເຮົາກໍຊິລົມນຳເພິ່ນຫັ້ນນະ. ໂດຍ ເອົາເປັນວ່າ ແຕ່ວ່າມີຫຍັງກໍປຶກສາກັນໄດ້ ໂທມາຫາພີ່ນ້ອງເຮົາກໍໂທຫາເພິ່ນໄດ້ເລີຍ. ແມ່ນ. ກາບສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ຫຼືວ່າຊິຢູ່ໃນ ແລະ ກະຕ່າງປະເທດພີ່ນ້ອງເນາະ. ກໍຍິນດີຕ້ອນຮັບທ່ານເຂົ້າສູ່ຊ່ອງບ່າວສາລີ Channel ອີກແລ້ວພີ່ນ້ອງເນາະ. ພົບພໍ້ກັນຄືເກົ່າເນາະພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ກະທາງບ່າວສາລີໄດ້ເຂົ້າມາຫາທາງເອື້ອຍວຽງພີ່ນ້ອງເນາະ. ພໍດີວ່າມີຍາດຕິພີ່ນ້ອງທາງນ້ອງນາງພີ່ນ້ອງເນາະ ເພິ່ນໄດ້ໂທມາຫາທາງບ່າວສາລີພີ່ນ້ອງເນາະ ເລີຍວ່າເຂົ້າມາຖາມຂ່າວຖາມຄາວເນາະພີ່ນ້ອງເນາະ. ເພິ່ນກະ ທີ່ຜ່ານມາເພິ່ນກະ ເພິ່ນຖາມວ່າເປັນຈັ່ງໃດເດວ່າຊັ້ນເນາະ ຄືໄດ້ໄປຢູ່ຈັ່ງຊັ້ນຈັ່ງຊີ້ພີ່ນ້ອງເນາະ. ເພິ່ນກະເປັນຫ່ວງຢູ່ ແຕ່ວ່າເພິ່ນກໍຢາກໃຫ້ມາຢູ່ນຳກັນພີ່ນ້ອງ ແຕ່ວ່າເພິ່ນກະ ດຽວທາງບ່າວສາລີກໍຊິໄດ້ເຂົ້າໄປຖາມທາງເອື້ອຍນາງຕື່ມໆ ພີ່ນ້ອງເນາະ ວ່າເປັນຈັ່ງໃດເນາະ ເພາະວ່າເປັນຈັ່ງຄືໄດ້ໜີອອກມາຈາກພີ່ນ້ອງ ຫຼືວ່າຄືໄດ້ມາຢູ່ອາໄສໄພເພິ່ງນຳເອື້ອຍວຽງພີ່ນ້ອງເນາະ. ແຕ່ວ່າເລື່ອງລາວເພິ່ນກະ ເຮົາກະມື້ນັ້ນກະຍັງບໍ່ໄດ້ຖາມຊັດເຈນປານໃດພີ່ນ້ອງເນາະ ແຕ່ວ່າມື້ນີ້ກໍໄດ້ຖາມເບິ່ງພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ເພາະວ່າເພິ່ນກະໄດ້ຄຸຍກັບບ່າວສາລີຫຼາຍພໍສົມຄວນຢູ່ພີ່ນ້ອງເນາະ. ເພິ່ນກະເປັນຫ່ວງຫຼານນ້ອຍພີ່ນ້ອງເອີຍເນາະ ແລ້ວກະທັງເອື້ອຍນາງພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ເປັນຈັ່ງໃດກະລໍຕິດຕາມນຳກັນເດີພີ່ນ້ອງເດີ ວ່າທາງເຮົາຊິຖາມຫຍັງເພີ່ມຕື່ມເນາະ ວ່າມື້ນີ້ກໍມີຂ່າວດີຢູ່ພີ່ນ້ອງເອີຍເນາະ. ມື້ນີ້ທາງບ່າວແສນເພິ່ນກໍໄດ້ມີເຄື່ອງຂອງເນາະ ມາໃຫ້ຢູ່ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ແຕ່ວ່າບໍ່ຮູ້ຊິເປັນຫຍັງພີ່ນ້ອງເນາະ ລໍຕິດຕາມນຳກັນພີ່ນ້ອງເອີຍເນາະ. ສະ ພີ່ນ້ອງເນາະ ເວົ້າຫຼາຍຍັງຍືດຍາວເນາະພີ່ນ້ອງເນາະ ມີແຕ່ວ່າເຂົ້າໄປຫາທາງເອື້ອຍນາງກັນເລີຍພີ່ນ້ອງເນາະ ເພາະວ່າບາງຄັ້ງບາງຄາວເນາະ ເຮົາກໍອາດຊິບໍ່ຮູ້ເທົ່າບໍ່ເຖິງການເນາະ ຂໍໂທດຂໍອະໄພທາງຍາດຕິພີ່ນ້ອງ ທາງເອື້ອຍນາງຫຼາຍໆເດີເນາະ ທີ່ວ່າໄດ້ເວົ້າບໍ່ຖືກຄວນຈັ່ງໃດເນາະພີ່ນ້ອງເນາະ. ທາງບ່າວສາລີກໍຂໍໂທດຂໍອະໄພນຳຫຼາຍເນາະ ຫຼືວ່າທາງ FC ເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຄືໃນຂອບເຂດເນາະພີ່ນ້ອງເນາະ ໃນບໍລິເວນທາງເຮືອນເອື້ອຍວຽງນີ້ແຫຼະພີ່ນ້ອງເນາະ ກໍບໍ່ໄດ້ກວ້າງບໍ່ໄດ້ໄກກັນປານໃດເນາະ. ກະຄືຕອນນີ້ເພິ່ນກະກິນເຂົ້າກິນນ້ຳຊ້ຳປາ ກະທາງເອື້ອຍວຽງກະເຂົາໄດ້ມາກິນຢູ່ນຳກັນຢູ່ພີ່ນ້ອງເນາະ ແຕ່ວ່າອາໄສໄພເພິ່ງນຳກັນຢູ່ພີ່ນ້ອງເນາະ. ແຕ່ວ່າຍາມຄ່ຳຍາມຄືນເນາະ ຍາມຫຼັບຍາມນອນ ບາງເທື່ອເພິ່ນກະອາດຊິໄດ້ເຂົ້າມາອາໄສນອນນຳກັນຢູ່ ຫຼືວ່າບໍ່ໄດ້ນອນກະເປັນນຳຄວາມຕັ້ງໃຈ ຫຼືວ່າເອົາໂອກາດເນາະ ທີ່ວ່າຄືຝົນຕົກພີ່ນ້ອງເນາະ ເພິ່ນກະຊິເຂົ້າມານອນຢູ່ ຫຼືວ່າຝົນບໍ່ຕົກເພິ່ນກະຊິໄດ້ນອນຢູ່ໃນກະຕ໊ອບເພິ່ນພີ່ນ້ອງເນາະ. ໄປຊະ ເວົ້າຫຼາຍໃຫ້ຍືດໃຫ້ຍາວພີ່ນ້ອງເນາະ ໄປກັນເລີຍພີ່ນ້ອງເອີຍເນາະ. ເຈົ້າ ສະບາຍດີເດີເນາະ ສະບາຍດີ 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 ສະບາຍ ມື້ນີ້ກໍແປກໆເດ້ມື້ນີ້ເນາະ ຈາກຕົ້ນກໍໄຜ່ມາຢູ່ໃນເຮືອນ. ພໍດີວ່າຍ້າຍໆເຂົ້າມາໄດ້ ຝົນຕົກຝົນລິນ. ຝົນຕົກຊີ້ບໍ່ໄຫວດອກ. ຕົກຊີ້ບໍ່ ໂທ້ ບໍ່ໄດ້ ບໍ່ໄດ້. ເອີ ເພິ່ນເປັນເນາະ. ເອົາແມ່ໃຫຍ່ເຂົ້າມາ ເອົານັ່ງດີໆເດີ ເດີ. ນັ່ງນີ້ ນັ່ງນີ້ ນີ້ເອົາແມງເຈົ້ານີ້ ເອົານັ່ງນີ້ ເອີ ນັ່ງງາມໆ. ເປັນຈັ່ງໃດເອື້ອຍວຽງ ໂອເຄຢູ່ຕິ ໃຫ້ລາວຂຶ້ນມາຢູ່ນຳກັນ? ບໍ່ເປັນຫຍັງ. ຝົນຕົກໃຫ້ລາວຢູ່ນຳບໍ່ໄດ້ໃດ ແຮງ ເນາະ. ແຮງດີເນາະ. ແມ່ນ ຍັງດີຢູ່ເນາະ ນ້ອງນຸ່ງເກ້ຍກ່ອມລາວຂຶ້ນມາຢູ່ນຳໄດ້ເນາະ. ໂອ້ຍ ທີ່ພາລູກ ໂອ້ ລາວເກງໃຈບໍ່ເນາະ? ເຮົາກໍເກງໃຈແລ້ວກໍໄດ້ເນາະ. ແມ່ນ. ມາເວົ້າໃຈເຈົ້າຂອງເຮືອນເພິ່ນເດ້ ກ້າຕັດສິນໃຈພີ່ນ້ອງເນາະ ຕະກີ້ກະບໍ່ກ້າ ເວງກໍບໍ່ໄດ້ວ່າຈັ່ງໃດ ເວງກໍໄດ້ເນາະ. ມາພ້ອມກັນເບິດທຸກຜູ້ທຸກຄົນມື້ນີ້ພີ່ນ້ອງ. ແມ່ນ ພ້ອມໜ້າພຽງຕາກັນແລ້ວ. ບ່າວທິດ ບ່າວຕ້າ ບ່າວສາລີ ມາຂາດແລ້ວເຜີຍໝົດເນາະ. ແມ່ນ. ເຈົ້ານັ້ນຊື່ໃຜນີ້ກ່ອນ? ຮະ? ບ່າວທິດ ບ່າວຕ້າ ແລະ ບ່າວຄຳ. ບ່າວທິດ ບ່າວຕ້າ ບ່າວຄຳ ບ່າວຫວຽດ ບ່າວສາລີ ໄປຢູ່ໃສ? ບ່າວຄຳ ເນາະ ສອງສາມຄົນນັ້ນ ຕາສວຍພຸ້ນໆ ບໍ່ນ້ອຍໃຈ. ນ້ອຍໃຈບໍ່? ນ້ອຍໃຈຢູ່. ໂຫ ຮ້ານຄືຂ້ອຍໃຄດອກ ນ້ອຍໃຈກັນເນາະ. ເອີ. ໄດ້ພາກັນກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ. ໄດ້ກິນເອີຍມື້ນີ້? ໂອ້ ກິນ ແກງໜໍ່ໄມ້. ຂົ້ວໄຂ່. ຂົ້ວໄຂ່. ຂົ້ວໄຂ່ເພິ່ນ ແລ້ວກໍແກງໜໍ່ໄມ້. ອໍ ຫອຍ ຕົ້ມຫອຍນຳ. ໂດຍ ໂດຍ. ໜຶກວ່າແກງໜໍ່ໄມ້ ແກງໜໍ່ໄມ້ຄັກຢູ່. ເອົາເຂົ້າໄປໃນເຮືອນຄືຮ້ອນບາດນີ້ເນາະ. ໃສ ອຸ່ນຄັກຄືຫຍັງນີ້. ອຸ່ນບໍ່? ເອີ. ພໍດີ ພໍດີ ພໍດີ. ແມ່ນເດ້ ເພິ່ນນະແຂກຜູກມາທີ່ນີ້ເນາະ. ບໍ່ ເພິ່ນອັນນັ້ນໃສ່ເສື້ອໜາເດ້. ໃສ່ເສື້ອ ມັນໜາໆ ໜ້ອຍໜຶ່ງເນາະ ໃສ່ກຸ້ງ. ໂອ້ ແຮງບ່າວຫວຽດແຮງຄືຄັກບາດນີ້. ເອີ ຂ້ອຍຊິຊື້ຊ່ອຍ ຊິຊື້ຊ່ອຍ. ຊື້ຊ່ອຍ ຊື້ຊ່ອຍບໍ່? ເອີ. ນີ້ກະ ເຂົ້າມາໃນເຮືອນກໍອຸ່ນຢູ່ ຍາມອຸ່ນຍາມໜາວນີ້ຄັກເດ້ນີ້ເນາະ. ຄັກເດ້ພີ່ນ້ອງເອີຍ ເຮືອນໃນວຽງນີ້ ປາດໂທ້ ຄັກດີ ເຮັດຄັກອີ່ຫຼີບາດນີ້ ເຮັດຫຍັງຕໍ່ບາດນີ້? ເຮັດຮ້ານຄ້າແລ້ວ. ມີແຜນການຊິເຮັດຮ້ານຄ້າບໍ່? ແມ່ນ. ນັ່ງດີນະ ອ້າຍ. ເຊເວັ່ນນະ. ອໍ ບໍ່ນ້ອຍໄດ໋ ສ່ຳເຊເວັ່ນ. ເຊເວັ່ນບໍ່ນ້ອຍໄດ ໋. ບໍ່ນ້ອຍ ແຕ່ກໍມັນເຮັດຄື. ເອີ. ເອົາໂລໂກ້ມາຕິດໃສ່. ເອົາໄມໃຫ້ນ້ອງນາງນະ. ໂດຍ ໂດຍ ໂດຍ. ໃຫ້ຄົນຜິດແຫຼະພີ່ນ້ອງເນາະ. ເອີ ໂດຍ ບໍ່ເປັນຫຍັງ. ເອີຍ ວຽງວ່າ ເອົາ ບໍ່ເປັນຫຍັງ ເນາະ ຍ່າງອອກແຕ່ກ້ອງ. ບໍ່ຕ້ອງວ່າ ຕ້ອງໄດ້ຍິນວ່າ ເອົາ ໄອ້ວຽງ ແມ່ນ. ເອົາຝາກແດ່ເນາະ ຕ້ອງຈັ່ງຊີ້ເດ້. ແມ່ນ ເມື່ອກີ້ນີ້ໃຫ້ກິດ ໃຫ້ບໍ່ນີ້ ໃຫ້ບໍ່ນີ້. ໃຫ້ແລ້ວ ຈະໄດ້ໄມເນາະ. ເອີ. ໃຫ້ບໍ່ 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 ນ້ອງເວົ້າກີ້ນີ້. ເອີ. ເອົາຫຍອກກັນຊື່ໆດອກ. ໃຄດອກເນາະ ໄດ້ເຂົ້າມາຢູ່ໃນແລ້ວກະອຸ່ນໆແດ່ເນາະ. ໃຄກວ່າຫານອນຢູ່ທາງນອກ. ແມ່ນ ເປັນຫຍັງເປັນນີ້ມາກະຊິໄດ້ອາໄສໄປເພິ່ງກັນໄດ້ສະບາຍແດ່. ແກ້ເສື້ອກ່ອນ. ເປັນໄດ໋ ຜູ້ອັນລູກກົກນະ ເປັນຈັ່ງໃດ ເພິ່ນໄອໄຂ້ແດ່ແລ້ວບໍ່? ກໍໄຂ້ແດ່ແລ້ວ. ເອີ. ເອົາ ເພິ່ນລະສົ່ງມາກໍຂອດໄວ້ເລີຍ. ສົ່ງຄົນຫຼໍ່. ມານັ້ນເດ້ ມັນນັ້ນເດ້. ສົ່ງລາວຫຼິ້ນເປື້ອນເດ້ ແລ້ວມັນບໍ່ແຫ້ງເລີຍ ບາດນີ້ມັນຝົນຕົກ. ໄດ້ຢູ່ ເຮັດແລ່ນລໍໂກນເດີ ເຮັດແລ່ນລໍໂກນນີ້ ເຮັດນຳບໍ່ໄດ້ໄດ໋ ຍອມ ຄັນແລ່ນລໍໂກນນີ້. ນັ່ງດີໆ ນັ່ງດີໆ ບໍ່ແອ ລູກບໍ່ແອ. ນັ່ງນີ້ ນັ່ງນີ້ ນັ່ງນີ້. ນັ່ງຕະໝອບເນາະ ອີຫຼ້າເປັນຢູ່ຕະໝອບ ຕະໝອບກັນເນາະ. ນັ່ງໄປນີ້. ຕ່າງກັນໄດ້ກັບນອນຢູ່ກໍໄຜ່ເນາະ. ຄຸນຈະຊ່ວຍ ຖາມດູຄວາມຮູ້ສຶກລະຫວ່າງກໍໄຜ່ກັບເຮືອນໃນວຽງເປັນແນວໃດ? ກະໂອເຄ ຮູ້ສຶກວ່ານອນສະບາຍ. ນອນຫຼັບ. ແມ່ນເນາະ. ແມ່ນ. ຕົວເອງຄືນອນຢູ່ຫັ້ນເນາະ. ແມ່ນ. ເຄິ່ງຫຼັບເຄິ່ງຕື່ນຄືລາວເວົ້ານະ. ແມ່ນ ໄຟມອດກໍໄດ້ລຸກ ໄຟອັນດັບກໍໄດ້ແປງຫັ້ນແຫຼະ. ມານອນນີ້ ເຊື່ອມໄປເຊື່ອມມາ ໄດ້ຍິນສຽງກອກໆ ເນາະ. ບໍ່ກາງມຸ້ງເລີຍ ບໍ່ມີຍຸງ. ແຕ່ວ່າຊ່ວງເມື່ອຍາມໃດຕົກ ອຸ້ຍນະ. ເຫັນບໍ່ ໄອ້ບອກມີຍຸງນີ້ ນີ້ຫຼັກຖານນີ້. ໂອ້ຍ ວຽງຕົວະ. ງານຂອງໄດ້ເອງ. ບໍ່ຢ້ານຍຸງກິນຕິ. ເອົາເນາະ ເອົາ. ໄອ້ຊິເຂົ້າເລື່ອງກັນເດີ ທາງນີ້ເດີ ທາງນອກ. ໂດຍ ໂດຍ. ເນາະ ເນາະ ນີ້ກໍຖືວ່າມີແນວມາເວົ້າມາວ່າເນາະ ຈັກໜ້ອຍພີ່ນ້ອງເອີຍ. ພໍດີ ມາເພີ່ມເຕີມອີກ. ໂດຍ. ສາວນາງເພິ່ນແຫຼະເນາະ ມື້ນີ້ຫຼັກໆເລີຍກໍໄດ້ ແຕ່ວ່າບໍ່ວຽດສູເວົ້າດອກ ໃຫ້ບໍ່ແສນເປັນຄົນເວົ້າເນາະ ບໍ່ແສນເນາະ. ເອົາ ຕັ້ງໜ້າເດີບໍ່ແສນເດີ. ຕັ້ງໜ້າເດີບໍ່ແສນ. ເອີ ຖາມແພດນຳກັນນີ້ແຫຼະພີ່ນ້ອງເອີຍເນາະ. ໂດຍ. ຄືເລື່ອງ ຊິປີ້ງໄກ່ເອົາບໍ່ພຸ້ນນະ ປີ້ງໄກ່ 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 ເນາະ. ໂອ້ຍ ແຮງໆ ບາດນີ້ເຂົ້າມາເດີ ບໍ່ຕ້າເດີ ຕົກແລ້ວເດີ ຕົກແລ້ວ ຕົກດິນ. ໂອ້ຍ ຖ່າຍເປັດຖ່າຍໄກ່ ຕົກແຮງອີກແລ້ວ. ແມ່ນໆ ເຫຼືອຕົວດີກວ່າ ອັດເຮືອນໄວ້ນີ້ແຮງນີ້ເດ້ ແຮງອຸ່ນເລີຍ. ເອີ ໄດ້ ໄດ້ ຖ້າຝົນບໍ່ຕົກກໍບໍ່ໄດ້ລວມໜ້າລວມຕາເນາະ. ແມ່ນແລ້ວ ຝົນຕົກ ຢາກຕົກຄູ່ມື້ເດ້ຕິ. ສະບາຍດີ ເຈົ້າ ສະບາຍດີ. ສະບາຍດີເດີ ສະບາຍດີ. ນັ່ງດີນະນ້ອຍ ແມ່ວ່ານະ ອຸ່ນເນາະ. ຈະນອນໄປນອນ ເຂົ້າມາກໍໄດ້ເນາະ. ນັ່ງຄືວ່າແກທີ່ດອກຂ້ອຍເນາະ. ເບິ່ງເພິ່ນຕັ້ງກ້ອງ ຢ້ານບໍ່ຕ້າໜາວ. ກ້ອງນີ້ສຸດແປກເລີຍ. ໂອ້ ຝົນຕົກຈັ່ງບໍ່ຢຸດຈັກເທື່ອໄດ້ບໍ່? ແມ່ນຢູ່ ມັນຫຼາຍ ຫຼາຍ ແຕ່ເກົ່າມັນບໍ່ຫຼາຍບໍ່? ບໍ່ຫຼາຍເດ້ ແຕ່ເກົ່າຍັງວ່າຫຼາຍຢູ່ ແຕ່ວ່າເຂົ້າເທື່ອລະຄົນຫັ້ນນະ ມາແບບວ່າເທື່ອລະກ້ອງເນາະ. ເອົາ ມີແຕ່ເຂົາເລື່ອງ ເຂົາເລື່ອງ ເຂົາລາວແລ້ວບາດນີ້ເນາະ. ເລື່ອງຫຍັງເອີຍນະ? ຮະ? ເລື່ອງຫຍັງຫັ້ນນະ? ມີແນວມາໃຫ້ເພິ່ນອີກບໍ່ນະ? ແນວໃຫ້ກໍມີຢູ່ ມີຢູ່ເນາະ. ຖືວ່າສະແດງວ່າຍັງມີຂ່າວດີເຂົ້າມາໃຫ້ຢູ່ເນາະ. ວ່າອີກເທື່ອໜຶ່ງເນາະ. ຊັ້ນພຸ້ນເດ້ມື້ນີ້ນະ. ສາມຊັ້ນຂອງຂ່າວດີນະ ສາມຊັ້ນພຸ້ນ. ເວົ້າຄືໝູ ເວົ້າຄືໝູແທ້ ສາມຊັ້ນ. ດີໃຈແທ້. ຂ່າວດີສອງຊັ້ນ. ສອງຊັ້ນເນາະ. ຂ່າວດີສອງຊັ້ນສອງຕໍ່ເນາະ. ແຕ່ວ່າກ່ອນຊິເວົ້າເລື່ອງຂ່າວດີກະ ໂອ້ຍນ້ອຍ ແມ່ເວົ້າວ່າຢ່າດື້ ຈັບ ແມ່ນ ພໍດີວ່າ ນັ່ງເບິ່ງເນາະ. ອັດຄລິບໃສ່ກໍໂທລະສັບ ໂທລະສັບຢູ່ນຳເອື້ອຍ. ແມ່ບອກແມ່ໄປເບິ່ງວ່າສັກ ຢູ່ຫັ້ນແຫຼະ ກໍລໍໄດ້ພີ່ນ້ອງເນາະ. ແລ້ວຊິເຂົ້າເລື່ອງເລີຍທີນີ້ເນາະ. ເອົາ ສະຕາດເລີຍບໍ່ຈິດ ຂວດໜຶ່ງເດີ ໂຕບໍ່ມີອັນສະຕິກເກີນະ. ບໍ່ແມ່ນໂຕນີ້ ເຈົ້າບໍ່ ໂຕຜູ້ເນາະ ໝາກສິບ. ໂອ້ຍເນາະ ສາວລາວ ເດ້ບາດນີ້ ຕາມສະບາຍເລີຍ. ນ້ຳ ຢາກກິນນ້ຳ ບໍ່ລະ ລາວລະບາດນີ້ເນາະ. ເອົາ ມື້ນີ້ກໍມີແນວມາເວົ້າມາວ່າພີ່ນ້ອງເນາະ ມາຖາມໄຖ່ທາງນ້ອງນາງພີ່ນ້ອງເນາະ. ໂດຍ ທີ່ເຮົາລົງຄລິບໄປມື້ນັ້ນເນາະ. ໂດຍ ລົງຄລິບໄປມື້ນັ້ນ ພໍດີມີທາງຍາດຕິພີ່ນ້ອງນ້ອງນາງພີ່ນ້ອງເນາະ ເພິ່ນໂທມາຫາບ່າວແສນພີ່ນ້ອງເອີຍ ໂທມາຖາມໄຖ່ທາງເລື່ອງນ້ອງນາງຫັ້ນແຫຼະເນາະ. ໂດຍ ເພາະວ່າທີ່ຜ່ານມາເພິ່ນກະຄິດວ່າລູກຫຼານຢູ່ດີກິນດີແລ້ວ ຫຼືວ່າສ້າງຄອບສ້າງຄົວແລ້ວ ກໍຢູ່ກັບຄອບກັບຄົວຊີ້ນະ. ບໍ່ໄດ້ຄິດວ່າລູກຫຼານຊິຕົກອັບວ່າຊັ້ນຊະເນາະ. ໂດຍ ຂະໜາດນີ້ວ່າຊັ້ນເນາະ. ອັນນີ້ເພິ່ນກະໂທມາຖາມໄຖ່ວ່າເປັນຈັ່ງໃດຫັ້ນນະ. ກະຄືຮູ້ຄືເຫັນນັ້ນແຫຼະພີ່ນ້ອງເນາະ ກະຄືທາງນ້ອງນາງເພິ່ນກະ ເພິ່ນມາປະເດັນຫຼັກໆ ກໍຄືລູກຜົວເນາະ ໄດ້ໜີວ່າຊັ້ນຊະເນາະ ຜິດກັບລູກກັບຜົວວ່າຊັ້ນຊະພີ່ນ້ອງ ຜິດກັບລູກກັບຜົວແລ້ວບັດນີ້ ກໍເລີຍທາງນ້ອງເພິ່ນກໍຍັງຄິດບໍ່ອອກຊອກບໍ່ເຂົ້າ ແລ້ວກໍເລີຍຄິດມາຊົນເຊົາຢູ່ທາງເອື້ອຍວຽງສາກ່ອນເນາະ. ໂດຍ ພີ່ນ້ອງເອີຍ ມາຊົນມາເຊົາຢູ່ນີ້ ບັດນີ້ເຮົາມາຖ່າຍຄລິບໃຫ້ ແລ້ວກະທາງຍາດຕິພີ່ນ້ອງເພິ່ນເຫັນ ແລ້ວກໍເລີຍໂທມາຖາມໄຖ່. ໂດຍ ກໍເລີຍວ່າຢາກມາຖາມວ່າທາງນ້ອງນາງເປັນຈັ່ງໃດ ຄິດຫຍັງບໍ່ ເມື່ອຢູ່ນຳພີ່ນ້ອງເນາະ ຄືຫານ້ອງຊີ້ນະ ເຄີຍໄດ້ມາຢູ່ນຳເອື້ອຍວຽງເນາະ. ກະເປັນມາຈັ່ງໃດເນາະ ລອງເລົ່າສູ່ຟັງເບິ່ງດູເນາະ. ໂດຍ ກໍເລີຍມາຖາມໄຖ່ເພີ່ມເຕີມອີກພີ່ນ້ອງເອີຍເນາະ ທາງນ້ອງນາງຫັ້ນນະ. ກະມີແຕ່ວ່າຢາກຢູ່ນຳເອື້ອຍນ້ອງກະໄດ້ ເມືອຫາເພິ່ນ ເພິ່ນກະດີນຳເຮົາ ແຕ່ວ່າເພິ່ນກະມີຄອບຄົວຂອງເພິ່ນ ລູກເຕົ້າຂອງເພິ່ນກະຫຼາຍ ເຮົາກໍບໍ່ຢາກລົບກວນເພິ່ນແບບນີ້ນະ ຈັ່ງເລີຍວ່າ ໄປຫາສູ່ຂອງເຮົາເບິ່ງ ເອື້ອຍນ້ອງເພິ່ນກະເບິ່ງກະແຍງເຮົາຢູ່ ແຕ່ວ່າບໍ່ຢາກລົບກວນເພິ່ນ ມັນກະລູກເຕົ້າເພິ່ນກະຫຼາຍຄົນແລ້ວ ເຮົາກໍບໍ່ຢາກ ໂດຍ ເປັນອັນນັ້ນໃຫ້ເພິ່ນອີກ ບໍ່ຢາກໃຫ້ເພິ່ນມີວ່າອັນນີ້ນຳເຮົາ ກໍເລີຍແບບເລືອກຊິມາຢູ່ແບບນີ້. ບໍ່ໄດ້ຜິດບໍ່ໄດ້ຮ້າຍກັນຕິ? ແມ່ນ ບໍ່ໄດ້ຜິດບໍ່ໄດ້ຮ້າຍ ບໍ່ໄດ້ຖຽງກັນ ເພິ່ນກໍບໍ່ໄດ້ຖິ້ມບໍ່ໄດ້ປະເຮົາ ເຮົາໄປແລ່ນຫາສູ່ເພິ່ນໄດ້. ອໍ ຕ່າງແຕ່ວ່າເຮົານີ້ເກງອົກເກງໃຈເພິ່ນ ໂດຍ ແບບນີ້ຫັ້ນນະ ບໍ່ແມ່ນວ່າເພິ່ນຖິ້ມເພິ່ນປະເຮົາ ເພິ່ນກໍບໍ່ຖິ້ມເຮົາ. ນ້ອງເພິ່ນກໍບໍ່ໄດ້ເຄີຍຖິ້ມເຄີຍປະເນາະ. ແມ່ນ ຜ່ານມານີ້ເພິ່ນເບິ່ງແຍງມາຕະຫຼອດບໍ່? ແມ່ນ ເພິ່ນເບິ່ງແຍງເຮົາຢູ່ ແຕ່ວ່າເຮົາກໍເຫັນເພິ່ນເບິ່ງແຍງເຮົາດຸແດ່ ເຮົາຈັ່ງເກງໃຈເພິ່ນຫຼາຍ. ອໍ ແມ່ນ ຈັ່ງໃດເຮົາວ່າ ເພິ່ນແຍງເຮົາຫຼາຍ ພັດລູກເຕົ້າເພິ່ນເດ້ຫັ້ນນະ. ໂດຍ ເຮົາກໍຄິດເອງເຮົາຫັ້ນແຫຼະ ກໍ ໂດຍ ບໍ່ໄດ້ວ່າຈັ່ງໃດດອກເນາະ ແຕ່ວ່າເຮົານີ້ຄິດເກງໃຈເອງ. ແມ່ນ ເຮົາຄິດເກງໃຈຂອງເຮົາເອງ. ແມ່ນ ກໍເລີຍ ແມ່ນ ຜ່ານມານີ້ແບບບໍ່ໄດ້ນັ້ນບໍ່ ແບບວ່າໄດ້ຕິດຕໍ່ຫາກັນຢູ່ບໍ່ ຫຼືວ່າຍາມເປັນວຽກເປັນງານຈັ່ງ ແມ່ນ ເປັນວຽກເປັນງານເຮົາຈັ່ງຕິດຕໍ່ຫາເພິ່ນ ຖ້າວ່າບໍ່ມີວຽກມີງານແບບນີ້ ສ່ຳໃດສ່ຳໜຶ່ງເຮົາກໍບໍ່ໄດ້ສູ້ຕິດຕໍ່ກັບເພິ່ນ ກໍແບບວ່າເຮົາກໍບໍ່ໄດ້ເອົາເລື່ອງສ່ວນຕົວຂອງເຮົາໃຫ້ເພິ່ນຮູ້ຫຼາຍຫັ້ນນະ. ແບບວ່າເພິ່ນກໍມີຄອບຄົວຂອງເພິ່ນ ບໍ່ຢາກໃຫ້ເພິ່ນລຳບາກໃຈນຳເຮົາ. ໂດຍ ໂດຍ ໂດຍ. ອັນນີ້ເຮົາມີບັນຫາກັນເລີຍ ບໍ່ຢາກໃຫ້ເພິ່ນອັນນັ້ນເນາະ. ແມ່ນ ສະບາຍໃຈນຳເຮົາ. ແມ່ນ. ແລ້ວກໍທີ່ຜ່ານມາກໍຄືວ່າ ເຮົາກໍເພິ່ນເບິ່ງເພິ່ນແຍງດູແລມາຕະຫຼອດ ບໍ່ໄດ້ອັນວ່າມີຫຍັງເນາະ. ແມ່ນ. ເຮັດໃຫ້ກັບພີ່ກັບນ້ອງຄືຖືກຕ້ອງ ເວົ້າກັນມາຕະຫຼອດ. ແມ່ນ. ຄືເພິ່ນບໍ່ໄດ້ປະໝາດເພິ່ນ. ແມ່ນ ບໍ່ໄດ້ປະໝາດເພິ່ນ. ແມ່ນ ບໍ່ໄດ້ປະໝາດເພິ່ນ ແຕ່ວ່າຍ້ອນຄວາມເກງໃຈຂອງເຮົາຫັ້ນແຫຼະ. ຮູ້ຈັກກັບເອື້ອຍວຽງກໍເລີຍມາຂໍຊົນຊານຳເພິ່ນກ່ອນ. ແມ່ນ. ມີທາງອອກ. ແມ່ນ ຊົນຊານມີທາງອອກທາງໄປຂອງເຮົາ ແບບນີ້ຫັ້ນນະ ເຮົາກະ ເພາະວ່າຊຸມຂ້ອຍກໍບໍ່ໄດ້ຖາມເລື່ອງພີ່ເລື່ອງນ້ອງຫຍັງຫຼາຍປານນັ້ນນະ ກໍເລີຍເຫັນເພິ່ນໂທມາ ມາວ່າໄປຖາມເບິ່ງກ່ອນໃຫ້ມັນຫາຍຂ້ອງໃຈ ແມ່ນສາວນາງມາຕົວະປະຈັກວ່າຊັ້ນ. ໂດຍ. ເຮົາກໍບໍ່ໄດ້ຖາມຫຍັງຫຼາຍມາກມາຍ ເວົ້າງ່າຍກັນເນາະ. ໂອ້ ສະແດງວ່າເຈົ້າກໍມີພີ່ມີນ້ອງຫຼາຍຢູ່. ມີ ແຕ່ວ່າຄວາມເກງອົກເກງໃຈຂອງເຮົານີ້ແຫຼະ ຈັ່ງວ່າບໍ່ກ້າໄປປະເຊີນໜ້າກັບເພິ່ນ. ແມ່ນ ທີ່ຜ່ານມາເພິ່ນກໍຊົດຊ່ອຍເຮົາເນາະ. ແມ່ນ ເພິ່ນຊົດຊ່ອຍເຮົາຫຼາຍສິ່ງຫຼາຍຢ່າງຢູ່. ກະຫຼາຍຢູ່ ແບບວ່ານະ ເຮົາກໍໄປຫາ ຕ່າງຄົນຕ່າງຢູ່ຄົນລະຈຸດ. ແມ່ນ ແບບວ່າເຮົາຍ້າຍໄປບ້ານນັ້ນບ້ານນີ້ຫັ້ນນະ. ແມ່ນ ເພິ່ນກໍຢູ່ກັບ ແມ່ນ. ມາພີ່ນ້ອງທັງພໍ່ ພີ່ນ້ອງທັງແມ່ ມີເບິດ ທັງລຸງ ແມ່ນ. ແມ່ນ. ວ່າຍາດຕິພີ່ນ້ອງນີ້ກໍມີເນາະ ແຕ່ວ່າຄອບຄົວເພິ່ນ. ແມ່ນ. ເຮົາຊິອາໄສເພິ່ນແບບຕະຫຼອດໄປມັນກໍບໍ່ໄດ້ເນາະ. ແມ່ນ. ເພາະວ່າຍາມເຮົາຕົກທຸກໄດ້ຍາກມາ ເພິ່ນກໍເຄີຍເບິ່ງເຄີຍແຍງ ເພິ່ນກໍເຄີຍຊ່ອຍເຮົາຢູ່. ແມ່ນ. ພໍເຮົາມີໄມ້ມີມືແດ່ ພໍເຮົາກໍມີຄອບມີຄົວເຮົາແດ່ ເຮົາກໍຫາດ້ວຍຕົວເຮົາເອງເນາະ. ແມ່ນ. ພີ່ນ້ອງ ເອົາ ເຂົ້າໃຈນຳກັນເດີຊັ້ນເນາະ. ແຕ່ວ່າຈັ່ງໃດ ຖ້າຄືເຫັນແມ່ຕູ້ບໍ່ ຄືແມ່ໃຫຍ່ເພິ່ນວ່າ ໂອ້ຍ ຫຼານນອນຢູ່ຊັ້ນອີ່ຫຼີບໍ່ ຊັ້ນ. ກາງຄືນກໍຝົນຕົກຝົນຊົນ ທີ່ກໍເຂົ້າມານອນພີ້ເລີຍເອື້ອຍ. ເນາະ ເພິ່ນອຸກໃຈເດ້ ເຫັນຫຼານນອນວ່າຊັ້ນ. ແມ່ນເນາະ. ກໍບໍ່ວ່າ ຄືຢາກບອກເພິ່ນວ່າບໍ່ໃຫ້ອຸກໃຈປານໃດຫັ້ນນະ. ໄປນອນຢູ່ຕາກແດດຕາກຮ້ອນ. ແມ່ນເນາະ. ຄືບ່າວຕ້າເວົ້າແຫຼະ ຄຳວ່ານອນຜີປາສາດນີ້ມັນກໍຫົວຂໍ້ຄລິບເນາະ. ແມ່ນ. ແຕ່ວ່າເລື່ອງຄ່ຳມາແລ້ວ ເຈົ້າຊິມານອນພີ້ ໃຜຊິຮ້າຍເຈົ້າ ເພາະວ່າເອື້ອຍວຽງກໍບໍ່ໄດ້ອີ່ຫຍັງເຈົ້າເດ້. ເພາະວ່າຄືເອົາຊື່ຊາດພີ່ນ້ອງເອີຍ ດິນຂອງເອື້ອຍວຽງນີ້ມັນຕິດກັບດິນ ປ່າຊ້າເນາະ ອັນນີ້ ດິນປ່າຊ້ານີ້ ດິນຕົວນີ້ນະມັນຕິດກັບດອນປ່າຊ້າເລີຍພີ່ນ້ອງ. ຄັນຊິເວົ້າແລ້ວກໍດິນຕໍ່ຈາກເອື້ອຍວຽງໄປນີ້ ມັນຕິດຕົວນີ້ເລີຍ. ກໍຄືວ່າທາງນ້ອງນາງເພິ່ນໄປຢູ່ຫັ້ນເນາະ. ໄປຢູ່ຫັ້ນກໍຄືວ່າມັນຕົກຝົນລົງກໍເຂົ້າມາກໍໄດ້ ບໍ່ເປັນຫຍັງ. ແມ່ນ. ທາງເອື້ອຍເພິ່ນກໍບໍ່ໄດ້ວ່າຈັ່ງໃດທີ່ຜ່ານມາເນາະ. ອັນນີ້ ແມ່ນ ທາງນ້ອງນາງເພິ່ນມີຄວາມເກງໃຈເພິ່ນ. ແມ່ນ. ກໍເລີຍແບບວ່າບໍ່ຢາກລົບກວນ. ກໍຄືວ່າເອື້ອຍວຽງນີ້ກໍ ເຮົາຝົນຕົກຟ້າລົງແຮງກາງຄ່ຳກາງຄືນ ເຮົາກໍຮຸບລູກຮຸບເຕົ້າມານອນນຳເພິ່ນ ເຮົາກໍບໍ່ໄດ້ປະໝາດຢາທານເພິ່ນ. ຖ້າວ່າມັນອາກາດແດດເນາະ ມັນແບບວ່າບໍ່ມີຟ້າມີລົມ ເຮົາກໍພາລູກພາເຕົ້ານອນຢູ່ຫັ້ນ ເຮົາກໍບໍ່ຢາກລົບກວນເພິ່ນຫຼາຍ ເກງໃຈເພິ່ນ. ກໍບໍ່ແມ່ນວ່າຝົນຕົກແຮງສ່ຳໃດ ເຮົາກໍຊິໝຸ່ນຢູ່ຫັ້ນ ກໍບໍ່ແມ່ນ. ເຮົາກໍຮຸບມາຂໍອາໄສເພິ່ນຢູ່ ເພິ່ນກໍວ່າ ຂ້ອຍຊິເວົ້າກໍຢ້ານເພິ່ນເບິ່ງແລ້ວ ໂອ້ຍ ລູກຫຼານກໍຕົກທຸກໄດ້ຍາກປານນັ້ນບໍ່ ຊີ້ນະ. ບໍ່ຢາກໃຫ້ເພິ່ນອຸກໃຈນຳ. ໂດຍ. ຫຼານນ້ອຍໆໜຶ່ງ ເພາະວ່າ ໂດຍ ໂດຍ. ນີ້ແຫຼະ ເຮົາເນາະ ກັບພີ່ນ້ອງເພິ່ນກໍເບິ່ງຢູ່ໄດ໋ ກໍມື້ນີ້ເພິ່ນເບິ່ງເຈົ້າຢູ່. ແຕ່ກີ້ຂ້ອຍກໍບໍ່ຈັກຄືກັນວ່າ ໂອ້ຍ ເອື້ອຍນາງລາວມີພີ່ມີນ້ອງບໍ່ ຊັ້ນຊີ້ນີ້ນະ. ເພາະວ່າເຫັນເພິ່ນໂທມາແລ້ວ ໂອ້ ສະແດງວ່າພີ່ນ້ອງລາວກໍຫຼາຍຢູ່ ກໍເລີຍຖາມເບິ່ງ. ເພິ່ນໃຫຍ່ຫັ້ນນະ. ເພິ່ນໃຫຍ່ ເພິ່ນເຫັນແລ້ວກໍນຶກວ່າລູກຫຼານຢູ່ດີກິນດີ ແບບສ້າງຄອບສ້າງຄົວແຫຼະ ແບບວ່າບໍ່ໄດ້ລຳບາກຊີ້ນະ. ໂດຍ. ເນາະ ເລີຍເພິ່ນມາຖາມພີ່ນ້ອງເອີຍ. ທາງເຮົາກໍເລີຍມາຖາມໄຖ່ເພີ່ມເຕີມອີກເນາະ ວ່າເປັນຈັ່ງໃດເລື່ອງກັບພີ່ກັບນ້ອງເນາະ. ແມ່ນ. ວ່າບໍ່ມີບັນຫາຫຍັງ ບໍ່ໄດ້ຊິໄດ້ຮ້າຍກັນ ກະທີ່ຜ່ານມາເພິ່ນກໍເບິ່ງແຍງເຮົາຕະຫຼອດ ບໍ່ໄດ້ວ່າຄຸນເພິ່ນ ກະບໍ່ມີຫຍັງພີ່ນ້ອງເອີຍເນາະ. ກໍດີເນາະ. ແມ່ນ ເພາະວ່າ ແຄ່ນັ້ນແຫຼະພີ່ນ້ອງເອີຍ. ກ່ອນຊິຖາມໃຫ້ມັນເບິດນັ້ນ ຖ້າວ່າມີການຊ່ວຍເຫຼືອຫຍັງເຂົ້າມາແລ້ວນັ້ນ ໂອ້ ບັດມີແລ້ວຄືມີພີ່ມີນ້ອງຊັ້ນຊີ້ນະ ແມ່ນ ມັນເປັນອັນບໍ່ງາມ. ແມ່ນ. ເຮົາຕ້ອງ ແມ່ນ ຖາມຕັ້ງແຕ່ຕົ້ນຊີ້ແຫຼະ. ອໍ ກັນໄວ້ໜ້ອຍຈະໃຊ້ ບັດມີເຮືອນມີຊານ ພີ່ນ້ອງກໍມີ ລູກຫຼານກໍມີ ໂນ່ນນີ້ນັ້ນ. ພີ່ນ້ອງຫຼາຍ ຄືວ່າຫຼາຍວ່າຊັ້ນເດ. ສະແດງວ່າສາວນາງລາວກໍເວົ້າໃຫ້ຟັງແລ້ວພີ່ນ້ອງເນາະ. ໂດຍ. ພີ່ນ້ອງລາວ ຄືແມ່ນລະ ເຮົາກໍບໍ່ໄດ້ຖາມລະອຽດເດ້. ແມ່ນ. ບໍ່ໄດ້ຖາມເຈາະຈົງປານໃດນະ. ແມ່ນໆ. ຄືເລື່ອງນ້ອງວ່າເປັນມາແບບໃດຊີ້ນະ. ແມ່ນ. ໂດຍ. ເພິ່ນເຫັນເພິ່ນໂທມາຖາມເນາະວ່າ ໂອ້ ລູກຫຼານ ເພິ່ນເຫັນຄລິບເພິ່ນກໍເລີຍໂທມາຖາມນະ ເຮົາກໍ ກໍເລີຍມາຖາມໄຖ່ເພີ່ມເຕີມອີກຊີ້ນະ. ຖ້າວ່າບໍ່ມີຫຍັງກໍດີພີ່ນ້ອງເນາະ. ຖ້າວ່າບັດນີ້ກໍທາງນ້ອງນາງກໍຊິວ່າຈັ່ງໃດບັດນີ້ ຄືວ່າທາງຍາດຕິພີ່ນ້ອງເພິ່ນໂທມາຖາມມາໄຖ່ ກໍຄືວ່າເພິ່ນໃຫ້ເມືອຢູ່ເມືອເຊົານຳເພິ່ນ. ເພາະວ່າເພິ່ນຝາກຄວາມນຳບໍ່ແຊນ ຄືວ່າຖ້າບໍ່ມີບ່ອນຊົດບ່ອນເຊົາຄືນມາກໍໄດ້ເດີ. ແມ່ນ ເນາະ ແມ່ນ ມາເພິ່ນ ຈະເມືອຢູ່ບໍ່ ກໍໄດ້ຊີ້ນະ ເພິ່ນກໍວ່າຢູ່ ເພິ່ນກໍບອກຢູ່ນະ. ກະເມືອກະຢູ່ເມືອໄດ້ ແຕ່ວ່າເຮົາກະເກງອົກເກງໃຈເພິ່ນ ກະຄືເວົ້າຜ່ານມາຫັ້ນແຫຼະ. ໂດຍ ເຮົາກະມີຄວາມເກງໃຈເພິ່ນ ເພາະວ່າ ໂອ້ ມີຄອບຄົວແລ້ວ ບໍ່ຊິໄປວຸ່ນໄປນຳເພິ່ນຫຼາຍ. ເຮົາກະ ຄັນຄືວ່ານີ້ກະເຮົາຈັ່ງກະໃຫ້ນ້ອງນາງກັບພີ່ນ້ອງຄຸຍກັນເຕີມເນາະ. ແມ່ນ. ຄຸຍກັນແລ້ວກະໃຫ້ຄຸຍກັນເນາະ. ຄຸຍກັນເພີ່ມເຕີມອີກວ່າຊິ ເປັນຈັ່ງໃດຕໍ່ ເປັນຈັ່ງໃດຕໍ່ນີ້ນະ. ໂດຍ. ຖ້າວ່າທາງນ້ອງນາງຕັດສິນໃຈ ກະຂຶ້ນຢູ່ກັບທາງນ້ອງນາງເພິ່ນຕັດສິນໃຈເນາະ. ໂດຍ. ຄືທີ່ຜ່ານມາກໍຄືເວົ້າແຫຼະ ນ້ອງນາງບໍ່ໄດ້ນັ້ນບໍ່ ທີ່ຜ່ານມາບໍ່ໄດ້ໂທຫາກັນ ຕິດຕໍ່ຫາກັນບໍ່ ຫຼືວ່າຍາມມີວຽກມີງານຈັ່ງ ແບບວ່າມີວຽກອະລິອະລໍຈັ່ງຕິດຕໍ່ຫາກັນ ຖ້າວ່າເຮົາບໍ່ມີວຽກມີງານກໍບໍ່ໄດ້ສູ່ຕິດຕໍ່ຫາກັນຫັ້ນນະ. ແບບວ່າເພິ່ນກໍມີວຽກຂອງເພິ່ນ ເຮົາກໍມີວຽກຂອງເຮົາ ກໍ ຕ່າງຄົນຕ່າງຖ້າພໍສົມຄວນແລ້ວກໍ ແມ່ນ ໂທຖາມກັນປານໃດເນາະ. ແມ່ນ ມີແຕ່ດົນໆ ຄັນວ່າມີຂ່າວນັ້ນຂ່າວນີ້ຈັ່ງໂທຖາມໄຖ່ເບິ່ງວ່າເປັນຈັ່ງໃດເທົ່ານັ້ນແຫຼະ. ໂດຍ ນັ້ນຄືວ່າແຫຼະ ຄົນເຮົາເນາະ ພໍເຫັນແລ້ວເພິ່ນກໍ ໂອ້ຍ ໂອ້ ລູກຫຼານຕົກທຸກໄດ້ຍາກປານນັ້ນອັນນີ້ບໍ່ ຊີ້ນະ ເພິ່ນກໍພໍເຫັນໃນຄລິບ ໂອ້ ລູກຫຼານຂ້ອຍໄດ້ ເພິ່ນກໍເລີຍໂທມາຫາ. ບໍ່ມີຫຍັງດອກ ເຮົາກໍບໍ່ໄດ້ເປັນຫຍັງ. ມີແຕ່ວ່າເຈົ້າກໍເວົ້າໃຫ້ເພິ່ນຊື່ນໃຈຫັ້ນແຫຼະເນາະ. ຢ້ານວ່າເປັນຫ່ວງລູກຫ່ວງຫຼານຊີ້ນະ. ໂດຍ. ເພິ່ນຖາມໄຖ່ມາ ເຮົາຊິຫຼັບໄປທາງໃດເນາະ. ຫຼັບແລ້ວ. ເລື່ອງກໍຊິຫຼັບແລ້ວບາດນີ້. ຫຼັບ ເພາະວ່າອາກາດມັນດີເດ້ເວີຍ ມື້ນີ້ເຂົ້າກັນອີ່ຫຼີເດ້. ບັນຍາກາດເປັນຕານອນເດ້ເນາະ. ຄືທາງເອື້ອຍວຽງນີ້ເປັນຈັ່ງໃດຊັ້ນ ເລື່ອງພີ່ເລື່ອງນ້ອງກັບເອື້ອຍກໍຄືຊິຮູ້ຢູ່ບໍ່ ເປັນຈັ່ງໃດ ເລື່ອງພີ່ເລື່ອງນ້ອງ ສາວນາງ? ອັນນີ້ກະເພິ່ນກະເວົ້າຢູ່ຫັ້ນລະ ມີ ແຕ່ກະບໍ່ໄດ້ຕິດຕໍ່ຫາກັນນະ. ກັນຢູ່ເນາະ. ຄືທາງເອື້ອຍກະຄືຊິບໍ່ໄດ້ຮູ້ຫຼາຍດອກເນາະ ເພາະວ່າມີແຕ່ເທົ່ານັ້ນ ຄືວ່າທາງ ສາວນາງນີ້ນະເນາະ. ສາວນາງນີ້ເພິ່ນກົບຫົວມາແລ້ວ. ກົບຫົວມາຢູ່ນຳ ທາງນີ້ກໍຍັງບໍ່ຈັກຫຍັງເລີຍ. ບໍ່ຈັກ ຂະໜາດເພິ່ນຊິມາແລ້ວ ເພິ່ນຍັງບໍ່ໄດ້ບອກເຮົາ ຂຶ້ນລົດມາແລ້ວ ຊິຮອດແລ້ວ. ຖ້າໃກ້ຊິຮອດພຸ້ນຕິ. ໂອ້ຍ ແມ່ນ ຊິຮອດເມືອງອາດສະພອນແລ້ວນະ. ໂດຍ ແຕ່ເພິ່ນບໍ່ເຂົ້າໃຈກັບຜົວເພິ່ນຊິ ກະເວົ້າວ່າມັນຜິດກັນເລື່ອງຫຍັງ. ເຮົາກໍບໍ່ໄດ້ຖາມຫຍັງຫຼາຍເລື່ອງ. ຄືວ່າແລ້ວ ຖາມຫຍັງຫຼາຍ ໝູ່ວ່າຢາກມາຢູ່ມາພັກນຳ ແລ້ວ ໂດຍ ເຮົາກໍໃຫ້ເພິ່ນມາຢູ່ກ່ອນເນາະ. ໂດຍ ກະໃຫ້ເພິ່ນຕັ້ງຫຼັກວ່າເພິ່ນຊິໄປໃສຕໍ່. ເພາະວ່າແມ່ນາງລາວກໍມີແຜນວ່າຊິໄປເຮັດງານເຮັດຫຍັງນີ້ເນາະ ແຕ່ວ່າຍັງບໍ່ໄດ້ງານຊື່ໆ. ແມ່ນ. ແຕ່ບໍ່ຮູ້ວ່າຊິໄດ້ມື້ໃດ. ກະເຄີຍແບບວ່າລຳບາກມາກ່ອນຫັ້ນນະ ແລ້ວໝູ່ກະຕາດຳໆຄືກັນ ໂທມາວ່າ ເອີ ເຮົາມາຮັບເອົາເຮົາແດ່ ເຮົາຢາກໄປພັກເຊົາຢູ່ເຮືອນເຈົ້າ ເຮົາບໍ່ເຂົ້າໃຈກັບຜົວ ອັນນີ້ບໍ່ຮູ້ນຳເພິ່ນດອກ. ເຮົາບໍ່ໄດ້ຖາມເພິ່ນຂະໜາດນັ້ນເລີຍ. ບໍ່ໄດ້ຖາມ. ກໍເລີຍວ່າມາຢູ່ກ່ອນເນາະ. ຢູ່ກ່ອນ. ເຮົາຊ່ອຍໄດ້ກໍຊ່ອຍໄປກ່ອນເນາະ. ເພິ່ນກໍມາ ກໍມາແຕ່ໂຕເພິ່ນນັ້ນແຫຼະ ມັນບໍ່ໄດ້ມີຫຍັງ. ໂດຍ. ເຂົ້ານ້ຳຈຳປາເພິ່ນກໍມາກິນນຳເອື້ອຍ ກໍບໍ່ໄດ້ວ່າເພິ່ນເລີຍໃດ ເອື້ອຍບໍ່ໄດ້ວ່າ ເອື້ອຍກໍເຄີຍມາກ່ອນແລ້ວ. ໂດຍ. ເພິ່ນບໍ່ມີແນວກິນ ແມ່ນ ກໍອາໄສກັນໄດ້ ທຳຊິອາໄສກັນໄດ້. ຄືເວົ້າແຫຼະເນາະ ເຮັດຈັ່ງໃດກໍເພິ່ງພາອາໄສກັນ. ແມ່ນ. ໃນຍາມລຳບາກເນາະ. ໂດຍ. ບໍ່ເພິ່ງກັນຍາມນີ້ ເພິ່ງຍາມໃດວ່າຊັ້ນ. ໂດຍ. ຄຳເວົ້າເຂົາແທ້. ເພາະວ່າເພິ່ນໄດ້ ເພິ່ນຢາກໄປໃສຕໍ່ກໍແລ້ວແຕ່ເພິ່ນ. ໂດຍ. ເພາະວ່າຖ້າວ່າໝູ່ໄດ້ງຸ່ມໄດ້ງານແລ້ວກໍໄປກໍໄປເນາະ. ໂດຍ. ບໍ່ໄດ້ຄິດບໍ່ໄດ້ວ່າ. ນີ້ແຫຼະ ພີ່ນ້ອງກໍຈັ່ງວ່າຖາມກັນໃຫ້ມັນເຂົ້າໃຈຄັກໆ ເພາະບໍ່ຢາກໃຫ້ມັນຜິດພາດມາ ຄືແບບວ່າເຄສອື່ນໆ ແບບວ່າຜູ້ໃຫຍ່ເພິ່ນຊ່ອຍແລ້ວເພິ່ນເສຍມົກເສຍໃຈນຳຊີ້ນະ. ໂດຍ. ໂດຍ. ຊ່ອຍແລ້ວບັດ ບໍ່ແລ້ວມັນຄືວ່າບັນຫາຕາມມາໂນ່ນນີ້ນັ້ນຊີ້ນະ ຫຼາຍສິ່ງຫຼາຍຢ່າງວ່າຊັ້ນຊະ ກໍເລີຍແບບເອົາໃຫ້ມັນຄັກໆສາກ່ອນວ່າຊັ້ນເນາະ. ໂດຍ. ໄປແບບໃດ ຊິມາແບບໃດ ມີແບບນັ້ນແບບນີ້ກໍໃຫ້ວ່າໃຫ້ໝົດໂລດຊີ້ນະ. ພີ່ນ້ອງມີກໍໃຫ້ວ່າມີໂລດ ພີ່ນ້ອງບໍ່ມີກໍໃຫ້ວ່າບໍ່ມີ. ແຕ່ບັດນີ້ໄດ້ຍິນຊັດເຈນແລ້ວພີ່ນ້ອງເນາະ ວ່າພີ່ນ້ອງມີຫຼາຍພີ່ນ້ອງເນາະ ແຕ່ວ່າມັນຄອບຄົວໃຜຄອບຄົວມັນ. ໂດຍ. ໂດຍ. ກະເພິ່ນກໍບໍ່ໄດ້ຮ້າຍບໍ່ໄດ້ຄຽດດອກ ແຕ່ວ່າຄົນເຮົາແມ່ນບໍ່ ພໍອັນນີ້ເຮົາກໍໄປຫາໃນທາງແບບຂອງເຮົາເນາະ. ແມ່ນ. ເຮົາກໍມີຄອບມີຄົວເນາະ. ຫຍັງກໍ ໂອ້ຍ ເອື້ອຍເອີຍ ຫຍັງເອີຍ ອ້າຍເອີຍເນາະ ປ້າເອີຍ ລຸງເອີຍ ມັນກໍບໍ່ໄດ້ເນາະ. ແມ່ນ. ແມ່ນ ຄືເພິ່ນບໍ່ໄດ້ເວົ້າເນາະ ແຕ່ວ່າເຮົາກໍ ເຮົາໄດ້ຄິດເອງເຮົາເນາະ. ແມ່ນ. ໃຫຍ່ແລ້ວ ເຮົາກໍມີຄອບມີຄົວແລ້ວເນາະ ລູກເຕົ້າ ໂຄກມາແລ້ວ ເຮົາມາກັນເນາະ ເຮົາມາຄຸຍກັນເນາະ ຄຸຍເລື່ອງນີ້ເນາະ. ໂດຍ. ພີ່ນ້ອງເພິ່ນໂອ້ຍ ຖາມເພິ່ນມາຖາມເພິ່ນ ເພິ່ນເປັນອີກເນາະ. ໂດຍ. ແຕ່ວ່າເພິ່ນມີແຕ່ເຮົາກໍໃຫ້ເພິ່ນຄຸຍເນາະ ພີ່ນ້ອງເພິ່ນເປັນກໍໄດ້ ບໍ່ເປັນຫຍັງເນາະ. ໂດຍ. ເຮົາກໍມີເບີໂທກໍໄດ້ ມີຊ່ອງທາງຕິດຕໍ່ ເຮົາກໍມີຫຍັງເຮົາກໍຄຸຍຖາມໄຖ່ກັນເພີ່ມເຕີມເນາະ. ໂດຍ. ທາງນ້ອງນາງເພິ່ນຄຸຍກັນພີ່ນ້ອງ ເຮົາກໍມາຖາມໄຖ່ເພີ່ມເຕີມ ສ່ຳນີ້ແຫຼະ. ມື້ນີ້ກໍບໍ່ໄດ້ມີຫຍັງເລື່ອງຍາວພໍສົມຄວນດອກເນາະ. ໂດຍ. ມາຖາມໄຖ່ເບິ່ງເນາະ ເພາະວ່າ ຄົນມາໄດ້ຈັກໜ້ອຍ ຄົນຄຳເວົ້າເດ້ເນາະ. ນັ້ນແຫຼະ ເພາະວ່າມາຖາມກໍ ຢາກໃຫ້ມັນຊັດເຈນ ຊັດເຈນເນາະ. ບໍ່ຢາກໃຫ້ມັນແບບວ່າມີການຊ່ວຍເຫຼືອແລ້ວ ຈັ່ງວ່າມີພີ່ນ້ອງກັນທີ່ ມີຮູ້ກັນຊັດເຈນແລ້ວ. ຄືເມື່ອເຂົ້າມາກໍເລື່ອງພີ່ເລື່ອງນ້ອງກໍບໍ່ໄດ້ຄ່ອຍຖາມເນາະ. ແມ່ນ. ກໍເລີຍບໍ່ຮູ້ວ່າຊັ້ນຊະ. ຍັງບໍ່ໄດ້ ຍັງບໍ່ໄດ້ຖາມ. ພໍເພິ່ນໂທມາຖາມ ເຫັນບັດນີ້ ເລີຍຕ້ອງມາຖາມ ເລີຍມາຖາມຄືນອີກ ມາຖາມເພີ່ມອີກ. ໂດຍ. ເຮົາກໍບໍ່ໄດ້ຖາມແບບລະອຽດຄັກປານໃດ ພີ່ນ້ອງນີ້ນະ. ຄືວ່າຊິມາແຕ່ວານນີ້ພຸ້ນແຫຼະ ແຕ່ວ່າເອື້ອຍວຽງລາວແບບບໍ່ວ່າງ ໄປໂຮງສົບ ມາແຕ່ວານນີ້ພຸ້ນແຫຼະ. ມື້ນີ້ໄດ້ໃສເລີຍ? ມື້ນີ້ກໍໄປໂຮງສົບອັນນ້າພໍ່ເພິ່ນເດ້. ວານນີ້ ເພິ່ນກໍແຈ້ງບອກຢູ່ວ່າ ແມ່ນ ແຈ້ງຢູ່ຫັ້ນເນາະ ໄປມາ ແຕ່ວ່າກໍໃຫ້ສະບາຍໃຈຫຍັງກໍໄດ້. ໂດຍ ໂດຍ. ໃຫ້ມາຊະ ເພາະວ່າມີແຕ່ຕອນບ່າຍໆນີ້ແຫຼະ. ເພາະວ່າມັນກໍ ປົກກະຕິເອື້ອຍຊິລົງເພນລົງຫຍັງເລີຍ ລົງປະຈຳເຮັດວຽກຢູ່ບ້ານເລີຍໄດ໋. ແລ້ວເຮົາກໍມີແຂກມີຄົນຫັ້ນນະເນາະ ກໍຍ້ອນເຂົ້າໃນນ້ຳເພິ່ນ. ໄດ້ຍິນຢູ່ ທີ່ວ່າໄດ້ຍິນສຽງບໍ່ເນາະ. ໂດຍ. ເຮົາກໍເຄີຍເຂົ້າໄປທາງນັ້ນເນາະ. ວ່ານີ້ລະ ທັງລຸງ ອ້າຍ ທັງແມ່ເລີຍ. ອໍ ອໍ ໂຕແຮງອີ່ຫຼີ ແຮງອີ່ຫຼີໃດ໋. ເມືອບໍ່ໄດ້ເດ້ ເມືອບໍ່ໄດ້. ເມືອທາງ ທາງນ້ອງທາງເນາະ ມີຫຍັງກໍເພີ່ມເຕີມບໍ່ເນາະ. ກະ ໂດຍ ບາງເທື່ອເຮົາຄຳເວົ້າຄຳຈາເຮົາອາດຊິບໍ່ໄດ້ຄິດເນາະ. ມີແຕ່ວ່າຄຳເວົ້າຄຳຈາຕົວໃດທີ່ເຮົາຄິດບໍ່ໄດ້ຄິດ ເຮົາຜິດພາດໄປ ກໍຂໍໂທດຂໍອະໄພນຳພີ່ນຳນ້ອງຫຼາຍໆ. ໂດຍ. ກໍແບບນີ້ຫັ້ນນະ ຄືຈະຂໍໂທດຂໍອະໄພເພິ່ນທີ່ວ່າເຮົາເວົ້າລ່ວງເກີນໄປ ແບບໃດເຮົາເວົ້າບໍ່ຖືກ ກະເຮົາກໍຢາກຂໍໂທດຂໍອະໄພໃນມື້ນີ້ ໃນຄລິບນີ້ຫັ້ນນະ. ແມ່ນ ເຮົາຂໍອ່ອນຂໍຍອມ ແຕ່ວ່າກໍຄືເຮົາເວົ້າໄປຫັ້ນແຫຼະ ຄັນວ່າໄປເພິ່ງໄປພາເພິ່ນຫຼາຍ ເຮົາກໍເກງອົກເກງໃຈເພິ່ນ ຄອບຄົວເພິ່ນມີຫັ້ນນະ. ແມ່ນ ຖ້າວ່າເຮົາກະຊິປຶກສານຳໃໝ່ ບັດນີ້ນະ ຖ້າວ່າເພິ່ນວ່າບໍ່ຢາກໃຫ້ລູກໃຫ້ຫຼານນັ້ນເກງອົກເກງໃຈແບບໃດ ກະເຮົາກະຊິລົມນຳເພິ່ນຫັ້ນນະ. ໂດຍ. ເອົາເພິ່ນວ່າ ແຕ່ວ່າມີຫຍັງກໍປຶກສາກໍໄດ້ ໂທມາຫາພີ່ນ້ອງເຮົາກໍໂທຫາເພິ່ນໄດ້ເລີຍບາດນີ້. ແມ່ນ ເຮົາກໍໂທຫາເພິ່ນໄດ້. ປຶກສາກັບເພິ່ນບາດນີ້. ແມ່ນ. ເຮົາກໍຊິບໍ່ໄປໃນແນວທີ່ເຮົາຄິດເນາະ. ແມ່ນ ເຮົາກໍຊິບໍ່ຄິດວ່າເຮົາກໍບໍ່ເກງໃຈເພິ່ນຫັ້ນນະ. ແບບນີ້ເຮົາກໍຊິໂທຫາເພິ່ນຕະຫຼອດ ລົບກວນເພິ່ນຕະຫຼອດ ເຮົາກໍເອງກໍເກງໃຈ ເພິ່ນບໍ່ເວົ້າອອກມາແຕ່ຄຳເວົ້າຂອງເພິ່ນ ເຮົາກໍເປັນຜູ້ໃຫຍ່ພໍຫັ້ນນະ. ໂດຍ ເຮົາກໍຕ້ອງຮູ້ວ່າ ເຮົາກໍຕ້ອງເກງໃຈເພິ່ນແດ່ ບໍ່ແມ່ນວ່າເພິ່ນຊ່ອຍເຫຼືອເຮົາ ບັດແຮງໃຫ້ແຕ່ເພິ່ນຊ່ອຍ. ເຮົາກໍມີຄອບມີຄົວແລ້ວ ຜ່ານມາກໍ ກໍບໍ່ໄດ້ປະໝາດຢາກຄຸນເພິ່ນເນາະ. ແມ່ນ ມີແຕ່ສ່ຳນັ້ນແຫຼະ ຢາກຝາກຂໍໂທດພີ່ຂໍໂທດນ້ອງ ກະເຮົາກໍບໍ່ມີຫຍັງຫຼາຍຫັ້ນນະ. ໂດຍ ໂດຍ. ຖ້າໄດ້ຫຼົງເວົ້າຜິດວ່າ ໂອ້ຍເນາະ ແບບວ່າບໍ່ກ້າເພິ່ງພາໃຜເນາະ. ແມ່ນ. ເພາະວ່າຄຳວ່າບໍ່ກ້ານະ ຍ້ອນວ່າເກງໃຈ. ແມ່ນ. ແຕ່ວ່າຜ່ານມາເພິ່ນກໍເຄີຍຊ່ອຍເຮົາຫຼາຍແລ້ວ. ແມ່ນ. ເພິ່ນຊ່ອຍເຮົາຫຼາຍ ເຮົາຍັງບໍ່ຢາກໃຫ້ເພິ່ນຊ່ອຍຕື່ມຫັ້ນນະ ເຮົາກໍເກງໃຈເພິ່ນຢູ່. ເພິ່ນວ່າ ອີ່ຫຍັງກໍໂທມາໂລດ ບໍ່ຕ້ອງເກງໃຈກັນ ເຮົາກໍຊິໄດ້ ອີ່ຫຍັງເຮົາກໍ ໂທຫາປຶກສາກັບເພິ່ນ. ແມ່ນ. ເອົາວ່າ ມີຫຍັງກໍໂທມາຫາກັນໂລດ ກະເຮົາກໍຍັງບໍ່ເປັນຫຍັງ ບັດນີ້ເຮົາຮູ້ແລ້ວຊີ້ນະ. ແມ່ນ. ໂດຍ ເຮົາກໍຍັງມີຄວາມກັງວົນໃຈບໍ່ລະເນາະ. ແມ່ນ ເຮົາຊິໂທບໍ່ ຫຼືບໍ່ໂທຫັ້ນນະ. ແມ່ນ. ວ່າຈັ່ງໃດ ເຮົາຈັ່ງໃດກໍທາງພວກເຮົາກໍເປັນທາງທີ່ບໍ່ຈັກແລະເຮົາບໍ່ຮູ້. ໂດຍ. ເຮົາເວົ້າໄປ ອັນໃດທີ່ມັນຖືກບໍ່ຕ້ອງ ກໍຂໍໂທດຂໍອະໄພຫຼາຍ. ໂດຍ. ແມ່ນ. ທາງນອກ ຫຼືວ່າທາງນອກເນາະ ທາງໜ້າຜູ້ຫຼາຍໆຄົນເນາະ. ໂດຍ. ຜູ້ທຳການຫຍັງກໍເຮົາກໍຂໍໂທດຂໍອະໄພນຳຫຼາຍໆ ທຸກຄົນເນາະ. ໂດຍ ນັ້ນແຫຼະ ເນາະ ຄືວ່າ ໂດຍ ບັດນີ້ທາງນ້ອງນາງຊິຈັ່ງໃດຕໍ່? ກະນ້ອງກະວ່າ ນ້ອງນະ ດຽວນີ້ຫາມີວ່ານ້ອງນະໄດ້ສະໝັກງານແລ້ວ ໄດ້ຍື່ນໄປວ່າ ແບບວ່າເຮົານີ້ຍື່ນສະໝັກໄປນະ ມີແລ້ວບ່ອນເຂົາຮັບຄົນເຮັດງານ ນ້ອງກໍໄດ້ງານແລ້ວ ວ່າຊິໄປເຮັດງານ. ອໍ ລູກໄດ້ສະ ລູກກະ ຕອນນີ້ຍັງບໍ່ໄດ້ຄຳຕອບເທື່ອ ຖ້າວ່າລຸງປ້ານ້າສາວວ່າ ລູກຫຼານບໍ່ມີບ່ອນຝາກ ເອົາມາໃຫ້ກະໃຫ້ໄດ້ ເອົາໄປໃຫ້ເພິ່ນເບິ່ງເພິ່ນແຍງໃຫ້ຫັ້ນນະ. ຄືຕອນນີ້ນະ ທາງນ້ອງນະໄດ້ສະໝັກງານໄວ້ແລ້ວ. ແມ່ນ ໄດ້ແລ້ວວຽກນະ. ຫາງານໄວ້ແລ້ວ. ແມ່ນ. ກໍເລື່ອງລູກເລື່ອງເຕົ້າໃຜຊິເອົາໃນການ ມີແຕ່ວ່າເຮົາຊິເບິ່ງເປັນທາງນ້ອງກ່ອນ. ແມ່ນ. ອໍ ແຕ່ວ່ານ້ອງນະໄດ້ແລ້ວວຽກນະ ແຕ່ວ່າຍັງແຕ່ຕິດແຕ່ວ່າຊິ ຫາວຽກໄວ້ແລ້ວ. ແມ່ນ ໄດ້ແລ້ວວຽກນະ. ເລື່ອງລູກນີ້ດຽວໂທ ຖ້າວ່າໃຫ້ໂທປຶກສາກັບນ້ອງກ່ອນ. ແມ່ນ ຊິປຶກສາກັບພີ່ກັບນ້ອງວ່າເພິ່ນຊິເອົາລູກໃຫ້ເຮົາບໍ່ເທົ່ານັ້ນ. ໄດ້ວຽກໄດ້ງານແລ້ວກໍວ່າຊິໄປກໍບອກແດ່ເດີເນາະ. ໂດຍ. ນ້ອງລ່ວງໜ້າແດ່ເນາະ. ໂດຍ ບັນຊີເພິ່ນແດ່ເດ້. ກໍນັ້ນແຫຼະ ຈັ່ງວ່າບໍ່ບອກນີ້ແຫຼະ ຈັ່ງວ່ານະ. ເຈົ້ານາງກໍໄດ້ ອ້າວ ເຮັດໄປ ຄືເວົ້ານະ ວ່ານ້ອງນາງມາຢູ່ກະຄືມາຂໍທາງລູກລາວ. ແມ່ນ. ວ່າຊິຢູ່ເລີຍ. ແມ່ນ ຕັ້ງແຕ່ເພິ່ນ ສາມາດຂຶ້ນອອກໄດ້. ແມ່ນ ຕັ້ງແຕ່ເລີ່ມຕົ້ນແລ້ວຕົວນີ້ນະ ເຮົາກໍເອົາແບບນັ້ນ. ໃນຄລິບແຕ່ເລີ່ມຕົ້ນຫັ້ນແຫຼະວ່າ ແມ່ນ ເອົານາງມານີ້ລະມາຂໍຢູ່ຊົ່ວຄາວຊື່ໆ. ແມ່ນ. ເດີນທາງຫາງານໄດ້. ແມ່ນ. ທາງທີ່ໝໍ ສາມສິບໄດ້ ເພາະວ່າ ຄືຕອນນັ້ນ ຍັງຄິດຍັງບໍ່ອອກເສຍນະ. ເຮົາຄິດກັບຢູ່ກັບຜົວນີ້ ສະໝອງເຮົາມັນກໍອາດຈະເລີ່ມຫາທາງອອກບໍ່ໄດ້ເນາະ. ແມ່ນ. ແຕ່ວ່າຊ່ວງນີ້ກໍຊຸມອ້າຍຊຸມພີ່ຊຸມນ້ອງທີ່ວ່າເບິ່ງທັງຫຼາຍເຂົ້າມາເປັນກຳລັງໃຈໃຫ້ຫັ້ນນະ. ໂດຍ. ອັນນີ້ເຮົາມາໃຫ້ກຳລັງໃຈ ມາເວົ້າໃຫ້ກຳລັງໃຈນ້ອງ ມັນເປັນກຳລັງໃຈໃຫ້ເຮົາ. ແມ່ນ ເນາະ ແມ່ນ ເຮົາກໍຄິດໄດ້ແລ້ວກໍ ແມ່ນ. ເອົານັ້ນແຫຼະ ສຽງຟ້າສຽງຝົນມັນນີ້ມັນຄ່ອຍແລ້ວ ຈັ່ງວ່າກັນໃໝ່. ໂດຍ. ຕາມນີ້ນີ້ ຕິດຕາມ ເວົ້າຫຍັງກັນວະ ຕິດຕາມເບິ່ງໃນຄລິບຕໍ່ໄປວ່າ ໂດຍ ໂດຍ ມີຂ່າວດີເນາະ ບ່າວແສນເນາະ. ໂອ້ຍ ຄຸຍມາແລ້ວຈ້ະ. ເດີ ເຈົ້າ ສະບາຍດີທຸກຄົນເດີ ສະບາຍດີ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ຝົນຕົກ ພີ່ນ້ອງເອີຍເນາະ. ວ້າວ ກໍດີແລ້ວລະ ເຊນບໍ່ເຂົ້າມາມື້ນີ້ ພີ່ນ້ອງເອີຍ. ມາລອບກ່ອນສຸກຢູ່ນີ້ ພີ່ນ້ອງເອີຍເນາະ ນ້ອງໂອກໆຢູ່. ພີ່ນ້ອງເອີຍເນາະ ຝົນຕົກແຮງ ກັບໄດ້ຫຼືບໍ່ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເນາະ ສຳລັບຄລິບນີ້ ທາງບ່າວສາລີກໍຊິໄດ້ຂໍຈົບຄລິບໄປກ່ອນເດີ ພີ່ນ້ອງເດີເນາະ. ຄຳເວົ້າຄຳຈາໃດ ທາງບ່າວສາລີເນາະ ບໍ່ມ່ວນນຳຫູເນາະ ຂໍໂທດຂໍອະໄພນຳຫຼາຍໆເນາະ ທາງ FC ເບິດທຸກທ່ານທຸກຄົນ ຫຼືວ່າທາງຍາດຕິພີ່ນ້ອງເນາະ ຂອງທາງເອື້ອຍນາງ ຫຼືວ່າເອື້ອຍໂນລາເນາະ ພີ່ນ້ອງເນາະ. ຂໍໂທດຂໍອະໄພນຳຫຼາຍເນາະ ຖ້າວ່າຄຳເວົ້າຄຳຈາໃດເນາະ ທາງບ່າວສາລີເນາະ ເວົ້າຜິດພາດປະການໃດ ຂໍໂທດຂໍອະໄພນຳຫຼາຍໆເດີເນາະ. ທາງບ່າວສາລີບາງຄ່ຳບາງຄາວກໍອາດຊິບໍ່ໄດ້ ອາດຊິບໍ່ຮູ້ເທົ່າເຖິງການເນາະ ກໍຂໍໂທດຂໍອະໄພນຳຫຼາຍໆເນາະ. ອຳລາໄປກ່ອນເນາະ ກ່ອນອື່ນກໍຝາກກົດໄລກົດແຊກົດຕິດຕາມໃຫ້ເດີພີ່ນ້ອງເດີເນາະ. ຜົມຂອບໃຈຫຼາຍໆທີ່ເຂົ້າມາຊົມຄລິບໃຫ້ ແລ້ວກໍບໍ່ກົດຂ້າມໂຄສະນາເນາະ. ທາງບ່າວສາລີກໍຂອບຄຸນຫຼາຍໆ ພີ່ນ້ອງເອີຍເນາະ. ອຳລາໄປກ່ອນ ສະບາຍດີເດີພີ່ນ້ອງເດີເນາະ ສະບາຍດີ. ມີແຕ່ວ່າລໍຕິດຕາມນຳກັນເນາະພີ່ນ້ອງເນາະ ວ່າຄລິບຕໍ່ໄປວ່າທາງບ່າວແສນເພິ່ນມີຫຍັງມາມອບໃຫ້ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ສະບາຍດີ ຢູ່ດີມີແຮງທຸກທ່ານທຸກຄົນ ພີ່ນ້ອງເອີຍເນາະ.